ລອງເບິ່ງ. ແຕ່ກີ້ກໍເຮັດແຈ່ວຫວານທຳມະດາເນາະ ລອງເຫັນເພິ່ນເຮັດແບບນີ້ກໍລອງມາເຮັດລອງເບິ່ງ. ແຊບເດ້ເນາະ ຊີມເບິ່ງແລ້ວນີ້ ໜ້າຕາຈະເປັນແບບນີ້ເດີທຸກຄົນເດີ. ຮູ້ສຶກມັນເຂົ້າກັນດີເວລາເຮົາກິນຫັ້ນນະເນາະ. ແມ່ປຸ້ຍກໍລ້າງຜັກອີ່ຫຍັງຮຽບຮ້ອຍແລ້ວ ຈະມາຈັດໃສ່ຖາດເນາະ ຈັດໃສ່ຖາດແບບນີ້ເລີຍເນາະ ຈັດງາມໆເນາະ. ຈັດງາມໆ ແບບວ່າຂອງກິນແຊບຫັ້ນນະທຸກຄົນ ກໍຂຶ້ນຢູ່ກັບການຈັດຄືກັນເດີ. ຈັດງາມໆ ແລ້ວເບິ່ງວ່າເປັນຕາແຊບຫຍັງແບບນີ້ນະເນາະ. ນີ້ແມ່ປຸ້ຍຈັດແລ້ວກໍປະມານນີ້ເນາະ. ນີ້ທອດປາກໍແລ້ວແລ້ວເນາະທຸກຄົນ ເຫັນບໍ່? ມີເຂົ້າປຸ້ນນຳເດີ ທອດປາແມ່ປຸ້ຍກໍໄດ້ຫຼາຍເຕີບເນາະ. ນີ້ທຸກຄົນກໍກຽມພ້ອມລໍຖ້ານັ່ງກິນແລ້ວເນາະ. ຈິມາພັນໃຫ້ເບິ່ງເດີ ເຮົາຈະໃສ່ຜັກທຸກຢ່າງທີ່ເຮົາມັກລົງໄປເນາະ ເກັບໃສ່ເລີຍ ມັກໂຕໃດກໍໃສ່ໂຕນັ້ນ ຕາມດ້ວຍເຂົ້າປຸ້ນ ແລ້ວກໍໃສ່ຊີ້ນປາລົງໄປເນາະ. ຄືເຮົາທອດແບບນີ້ຫາ ແມ່ປຸ້ຍຮູ້ສຶກວ່າຈະແຊບກວ່າປີ້ງເດີ. ແລ້ວກໍຕັກແຈ່ວໃສ່ທຸກຄົນ ພ້ອມກິນແຊບໆທຸກຄົນ.